ສະບາຍດີເບິດທຸກຄົນ. ນີ້ກໍວັນຕອນເຊົ້າຂອງມື້ຖັດໄປ ທີ 26 ວັນທີ 26 ເດືອນ 4 2025. ຫຼັງຈາກມື້ຄືນກິນເຂົ້າແລ້ວ ເຮັດແໜບປາແລ້ວກໍນອນ ປະມານ 8 ໂມງ 9 ໂມງແລ້ວ ບໍ່ມີແນວເຮັດກໍນອນກ່ອນ. ຕອນນີ້ກຳລັງຢູ່ສວນນີ້ ດ້ານນີ້ເປັນສວນກາເຟ ຕົວນັ້ນເປັນແດນ ເບ້ຍໝາກຂໍ ເຮົາຊິປູກລະຫວ່າງເຄິ່ງກາງໝາກຂໍນີ້ ເພາະວ່າໝາກຂໍມັນນານໃຫຍ່ 10 ປີຈັ່ງອອກໝາກແບບນີ້ນະ 10 ປີຈະອອກໝາກ. ສ່ວນເບ້ຍໝາກຂໍທີ່ເຮົາ ເບ້ຍໝາກກາເຟທີ່ເຮົາຈະໄປປູກນັ້ນ ກໍຂຸດຢູ່ແຖວນີ້ນະ. ນີ້ແມ່ນເບ້ຍກາເຟໝົດ ແຕ່ເຮົາບໍ່ປູກເນາະ ອັນນີ້ມັນນ້ອຍໂພດ. ເຮົາຊິປູກ ຂຸດແຖວນີ້ ເຕັມເບ້ຍກາເຟ. ນີ້ ງາມໆ. ມີສວນກາເຟ. ອັນນີ້ແມ່ນກາເຟທີ່ມັນດອກແລ້ວເນາະ ກຳລັງເປັນໝາກນະ ຍັງນ້ອຍ. ໂຟກັສບໍ່ເຂົ້າ. ອັນນີ້ປີກາຍ ນີ້ປິດບໍ່ໝົດ ງາມັນຫັກເລີຍ. ໃນທີ່ສຸດກໍຮອດແລ້ວ ຕົ້ນໝາກແຂ້ງ ມາຊອກເຫັນວ່າພໍມີໝາກ. ທາງຫຼັງກໍແມ່ນສວນເຮົາ. ນີ້ສວນເອື້ອຍ ຍັງບໍ່ທັນປູກ. ນີ້ສວນຊາວບ້ານເນາະ ແລ້ວກໍລູກອ້າຍລູກນ້ອງເຮົາ ຈະຊິປູກສາລີ ໝາກເຜັດບໍ. ແຕ່ວ່າເຮົາກໍບໍ່ໄດ້ລືມພາລະກິດເຮົາ. ພາລະກິດກໍຄືເກັບໝາກແຂ້ງ ເອົາໝາກແຂ້ງມາແກ່. ຫຼັງຈາກໄປປິດໝາກແຂ້ງແລ້ວ ເຮົາກໍປິດຜັກເນົ່າຕໍ່ເນາະ ຜັກເນົ່າ. ນີ້ກໍເປັນຕົ້ນກາເຟ ໝາກອ້ວຍ ໝາກສີດາ ໝາກຄໍ ໝາກຄໍກຳລັງຊິໃຫຍ່ນະ. ນີ້ກໍເອີ້ນວ່າຜັກເນົ່າ ຜັກເນົ່າບ້ານເຮົາ. ຫຼັງຈາກເກັບແລ້ວເນາະ ພໍຊຸບກິນ ບໍ່ມີອັນໃດກິນເນາະ ເພາະວ່າຕົ້ນໄມ້ຕົ້ນຫຍັງກໍຖືກຕັດໝົດລະ ຢູ່ແຄມທາງ. ກໍເລີຍເກັບຜັກເນົ່າໄປຊຸບກິນ. ນີ້ແຫຼະ ຊາວໄຮ່ຊາວສວນ ບໍ່ມີແນວກິນ ບໍ່ມີຊີ້ນກິນ. ໂຕນົກໂຕຫຍັງກໍມີຢູ່ ແຕ່ວ່າບໍ່ມີອຸປະກອນໄປຫາ ກິນຜັກກິນຫຍ້ານະ. ເກັບແລ້ວກໍໃຫ້ແມ່ຄົວຈັດການ ຊຸບຜັກກິນຕອນເຊົ້າ. ແມ່ນແນວຢູ່ຫວາ ກິນຜັກ ຊຸບຜັກຕອນເຊົ້າ. ແຕ່ ໃຜກໍກິນໄດ້. ມັນຊິແຊບບໍ່ແຊບ. ໜ້າທີ່ເຮົາແມ່ນປອກໜໍ່ຂ່າ. ຫຼັງຈາກແຕ່ງກິນແລ້ວນະ ອັນນີ້ແໜ້ມປາທີ່ເຮັດມື້ຄືນນະ ນີ້ຊຸບຜັກ ມີໝາກຖົ່ວ ມີໜໍ່ຂ່າ ມີຜັກກູດ ແລ້ວກໍມີໝາກແຂ້ງ ຂ້ອຍກໍເລີຍບໍ່ເຊື່ອວ່າໝາກແຂ້ງ ໝາກແຂ້ງແກ່ເຮງ ແລ້ວກໍມີຜັກເນົ່າ ອັນນີ້ເຂົ້າໜຽວ ເຂົ້າໜຽວຫຸງເອົາເນາະ ບໍ່ມີໄຫ ບໍ່ມີຫວດໜຶ່ງ. ຫຼັງຈາກກິນເຂົ້າແລ້ວ ແລ້ວກໍກຽມໄປປູກກາເຟນະ. ຕອນນີ້ກໍ 7 ໂມງປາຍ 6 ເລີຍ.